ທັກທາຍສະບາຍດີ FC ທຸກຄົນທີ່ຕາມມາຊົມ. ມື້ນີ້ກໍມາພົບມາພໍ້ກັບບ່າວນ້ອຍອີກຄືເກົ່າ. ມື້ນີ້ກໍບ່າວນ້ອຍກໍມານາອີກເດ້ ມາຜູ້ດຽວອີກຄືເກົ່າ. ມາມື້ນີ້ກໍໄປເຮັດຮາງເຂົ້າໄດ້ມື້ນີ້ ໄປເຮັດຮາງມື້ວານນີ້ເສຍຫຍ້າທຸກຄົນ. ໄປ ໄປເບິ່ງນຳກັນນະ. ໄປ ເຮົາໄປຫາໄມ້ໄດ້ມາເຮັດກໍໄດ້ ຫາໄມ້ມາລາດໄດ້. ໄປເບິ່ງນຳກັນເລີຍທຸກຄົນ ວິທີເຮັດຮາງເຂົ້ານະ. ມາຮອດແລ້ວກະ ໄມ້ກໍມີຢູ່ເດ້. ເຮົາໄປຫາເອົາໄມ້ ໄມ້ລໍມັນນີ້. ນີ້ຄືໄມ້ລໍເດ້. ນີ້ຈະເປັນໄມ້ຂວາງມັນ ຂວາງຍາວນະ. ເຮົາໄດ້ສາມອັນເດ້ ເຮົາໄປຕັດເອົາອັນນັ້ນເດ້. ນີ້ຕັດແລ້ວທຸກຄົນເອີຍ ແຕ່ເກົ່າເຮົາເຮັດໄມ້ນະ ມັນໃຫຍ່ໂພດ ເຮົາເຮັດບໍ່ໄດ້ນະ ມັນເປັນລຳໃຫຍ່ ມັນໜາໂພດນະ. ເຮົາຈະເອົາມາກວາດເທິງ ເຮົາຈະກວາດເທິງມັນນີ້ ມັນໜາໂພດ ກະຕັດຊິ ຕັດເປັນໄມ້ລໍມັນ. ນີ້ ຕົວນີ້ກໍ ນີ້ທຸກຄົນ ປະມານນີ້ເດ້ ລະອັນໄມ້ມູນມັນກະ ຫຼືໄມ້ຮ່ອງມັນນະ. ອັນນີ້ກະເອົາໄມ້ມາລາດເທິງມັນໄດ້ບາດນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກນະ ໄມ້ມູນມັນ. ອົາໄມ້ກ່ອນ. ໄມ້ກັບໄມ້ນີ້ເດ້ ເອົາໄມ້ໄປລາດກັນ ນີ້.ເອົາທຸກຄົນ ຕອນນີ້ກະເຮັດຍັງບໍ່ແລ້ວຢູ່ເດ້ ປະມານສ່ຳນີ້ກ່ອນເດ້. ໄດ້ກິນເຂົ້າລະ ໄປຫາຂຸດຈີ່ລໍກ່ອນ ຍັງບໍ່ແລ້ວເດ້ ໝົດໄມ້ລະ. ໄປ ໄປຫາຂຸດຈີ່ລໍ ບໍ່ຮູ້ວ່າໄດ້ບໍ່ ໄປເບິ່ງນຳກັນທຸກຄົນເອີຍ. ບັດນີ້ເຮົາຊິໄປຫາຂຸດຈີ່ລໍ ຫາກິນເຂົ້າເດ້ ບໍ່ຮູ້ວ່າໄດ້ບໍ່ທຸກຄົນເອີຍ. ໄປ ໄປເບິ່ງນຳກັນເລີຍ ຫາຂຸດກະແຖວເຄືອໆໜ້ານີ້ເດ້. ຕື່ນໆ ເລີຍ ມັນໄຂ່ແລ້ວຍາມນີ້. ໂອ້ ຊ້ອນໄດ້ໂຕນີ້ ສອງໂຕເລີຍ. ໂອ້ ໂຕຜູ້ກັບໂຕແມ່ໄດ໋ ຄູ່ໜຶ່ງໄດ້ສອງໂຕເລີຍ. ມື້ນີ້ກະອາກາດກະແດດແທ້ໄດ໋ມື້ນີ້. ໂອ້ ນີ້ຄືຄູຈີ່ລໍເດ້ ນີ້ ຄູນັ້ນອີກໄດ໋ ສອງຄູ. ຂຸດກ່ອນບາດນີ້. ທຸກຄົນເອີຍ ໂຕນີ້ ສອງໂຕ ນີ້ ໂອ້ ໂຕແມ່ເລີຍ. ທຸກຄົນ ຕອນນີ້ກໍໄດ້ມາຮອດຖຽງ ກໍຊິດັງໄຟນະ ຊິດັງໄຟອັນໂຄຈິລໍ ຊິແຈ່ວຂຶ້ນນະພວກນີ້ ແຈ່ວສະຫວາຍປະ. ໂອ້ ດັງເນີ້ຍ ໄຟກໍ ໂອ້ ຕັດຫວາຍກໍມາທຸກຄົນເອີຍ ຕອນຕັດກໍບໍ່ໃຫ້ທຸກຄົນເບິ່ງ ອັນ ຈີ່ຫວາຍກ່ອນ ຈີ່ຫວາຍແລ້ວເຮົາໄປໃສ່ຈິລໍມາ ມາໂຄ້ໄດ໋ ໂຄ້ສຸກກໍປົ່ນເທື່ອດຽວກັບຫວາຍນີ້. ນະ ຈີ່ແລ້ວໄດ໋ ຫວາຍກະເຜົາແລ້ວລະ ນີ້ກໍໃສ່ຈິລໍເດ້ ຈິລໍກໍບໍ່ຫຼາຍ ໄປຂຸດກໍບໍ່ໄດ້. ນີ້ ໄດ້ປະມານສ່ຳນີ້ ແຕ່ກໍອີ່ມຢູ່ທຸກຄົນເອີຍ ຜູ້ດຽວນະ. ໂອ້ ຈິລໍກ່ອນທຸກຄົນເອີຍ. ໂບ່ງກໍບໍ່ມີເດ້ ໂບ່ງກໍຈັກເຮເສຍໝົດລະ ເອົາໄມ້ເອົາໄດ້ຫຼົ່ນ. ອັນນີ້ກໍຄືຫວາຍ ເຂົາຫວາຍ. ໜ້າຈະສຸກອະ ປົງເອົາມານີ້ ຫວາຍເອົາກ່ອນ ເບິ່ງກ່ອນ ສຸກແລ້ວບໍ່? ໜ້າຈະພໍລະ ໄປ ໄປຫາແຈ່ວ ແຈ່ວກ່ອນມື້ນີ້ ເປາະຫວາຍກ່ອນ ສຸກແລ້ວບໍ່? ຂົມໄດ້ຫວາຍເດ້ ຮ້ອນ ໂອ້ ສຸກຄັກ. ອ່ອນອະລະເລີຍ. ທີ່ເຮົາໃສ່ບັດນີ້ ກະຫວາຍ. ເສຍນ້ຳກ່ອນ. ອໍ ກະບອຍກະ ໂອ້ ມັນໄປຫາບ່ວງກ່ອນ. ເຫັນຢູ່ບໍ່ເຖງພຸ້ນເນາະ ຫຼືເຫມາແລ້ວບໍ່? ມີຢູ່ ໂອ້ ມີຢູ່ເດ້. ນີ້ ນີ້ທຸກຄົນ ເປັນຕາແຊບເດ້. ຕັກກ່ອນ. ແລ້ວໄດ້ທຸກຄົນ ມາກິນຂ້າວທ່ຽງນະ ເປັນຕາແຊບຢູ່ບໍ່? ແຈ່ວຈິລໍເຊີຫວາຍ ເອົາມາກິນຂ້າວທ່ຽງເລີຍ. ເອົາມາທຸກຄົນ ກິນຂ້າວທ່ຽງ ກິນຜູ້ດຽວໄດ໋ມື້ນີ້ ມື້ວານກິນຜູ້ດຽວອີກ. ແຊບ ຂົມໜ້ອຍໜຶ່ງໄງ. ສາວໂນ່ເພິ່ນໄປກ່ຽວຂ້າວບ້ານບຸ້ງ ເພິ່ນນອນພຸ້ນໄດ໋ ເຫຼືອແຕ່ຂ້ອຍຜູ້ດຽວຢູ່ເພິ່ນ ເຂົາໄປນອນໝົດ. ຄຳໃຫຍ່ໆເດີ້ ຂົມໆ ງ່າຍໆ ຄັນມີມະນາວຈັກແຊບເດ້. ອໍ ໂຕ ເຕັງກໍຢູ່ບໍ່ໄດ້ທຸກຄົນເອີຍ ມີອັນມຸງເດ້ ຫອມໆ ມາຢູ່ນີ້ນະ ແດດມັນຮ້ອນນະ. ທຸກຄົນ ຕອນນີ້ກິນເຂົ້າກິນນ້ຳອີ່ມລະ ບັດນີ້ກະຊິໄປຫາຍ້າຍຄວາຍເດ້ ໄປ ໄປຍ້າຍຄວາຍໄດ້ບັດນີ້ ຍ້າຍຄວາຍຍ້າຍແບ້. ອໍ ໂຕ ຫຍ້າຍຸບໄດ້ຫຼາຍຢູ່ເດ້ ມີແຕ່ຫຍ້າຍຸບທັງໝົດເລີຍ. ແດດຂະໜາດ. ໂອ້ ຄວາຍກະກຳລັງກິນຫຍ້າຢູ່. ຄວາຍຕົວດຽວເດ້. ນີ້ແບ້ກະແຂວນໝາກກະໂລງກັບໝາກກະລິງເດ້. ໝາກກະລິງອະສຽງບໍ່ດັງ ເຮົາຕ້ອງແຂວນໝາກກະໂລງ. ແລງ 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 ຕອນນີ້ກະຍ້າຍຄວາຍ ກະຍ້າຍແບ້ກັນແລ້ວລະ. ສຳລັບຮາງເຂົ້າເຮົາກະໄມ້ໝົດທຸກຄົນ ໄວ້ຫັ້ນກ່ອນນະ. ສຳລັບຄລິບນີ້ກະມາເທົ່ານີ້ ກະຊິໄດ້ຂໍຈົບຄລິບພຽງເທົ່ານີ້. ຄລິບໜ້າພຸ້ນລະພົບກັນໃໝ່. ກະຂໍຂອບມົກຂອບໃຈຜູ້ໃຫຍ່ໃຈດີ ແລະກະ FC ທຸກຄົນ ທີ່ເປັນກຳລັງໃຈໃຫ້ບ່າວນ້ອຍບ້ານນາທຸກຄົນ. ຄລິບໜ້າວິດີໂອໜ້າພົບກັນໃໝ່. ສຳລັບວິດີໂອນີ້ໄວ້ສ່ຳນີ້ກ່ອນ.